ແຕ່ວ່າພໍ່ແມ່ກໍຍັງຢູ່ບໍ່? ພໍ່ລາວຍັງ ແມ່ເສຍແລ້ວ ແມ່. ເອົ້າ ລາວຢູ່ນຳໃຜຊະລູກເຕົ້ານະ? ລູກເຕົ້າລາວຍັງບໍ່ທັນໄດ້ໃຫຍ່ບໍ່ຊະ ສີ່ຫ້າຄົນນະ? ຍັງ ຜູ້ເອື້ອຍກົກນັ້ນກໍຍັງບໍ່ທັນໄດ້ໃຫຍ່ ປະມານສ່ຳນີ້ແຫຼະ. ກິນຫຍັງມາຖ່າຍຍາກແທ້ເຮີ ດູດບໍ່ໄດ້ເຈືອງ ດູດບໍ່ໄດ້ ແລ້ວໂລດຫຼອດໃຫຍ່ ດູດບໍ່ຂຶ້ນຊ້ຳ ບໍ່ມີແຮງ ບໍ່ເອົາເລີຍຊະເດີ ພໍເດີ. ເອົາເມືອ ບໍ່ໃຫ້ລະ. ເອົາ ພີ່ນ້ອງເນາະ ມາຕໍ່ກັນຢູ່ເຂດພະລັກນ້ອຍອີກຄືເກົ່າຄືເດີມ. ໃກ້ບໍ່ໄກກະຕິດໆກັນນີ້ແຫຼະພີ່ນ້ອງເນາະ ເຂດຂອງທາງນ້ອງອອນ ແລ້ວກະໂຍກຍ້າຍມານີ້ ບາດນີ້ພີ່ນ້ອງເນາະ. ຊື້ນ້ຳປັ່ນມາຝາກທາງຜູ້ບ່າວນ້ອຍມື້ນີ້ພີ່ນ້ອງເນາະ. ເປັນແນວໃດ ຄືງຽບເຫງົາມິດຊະມ້ອຍຊະມີຢູ່ແທ້ນີ້ເນາະ. ໂອ້ຍ ບໍ່ແມ່ນນອນເວັນບໍ່ຈັກຫຼອກນີ້ພີ່ນ້ອງເອີຍ ຜູ້ດຽວສັງເກດເບິ່ງນີ້ ຢ້ານນອນເວັນແລ້ວນີ້. ເນາະ ເອົາເບິ່ງກ່ອນ ຈັກໜ້ອຍຊິປຸກລາວພີ່ນ້ອງເອີຍ. ເບິ່ງຄັກແລ້ວນອນຢູ່ໃນອູ່ນະ. ເອົາ ທາງນ້ອງຮາງກໍໜ້າຈະທຳຄວາມສະອາດໃຕ້ຖຸນໃຕ້ຕາລ່າງເຮືອນຊານເນາະ. ອັນນີ້ກະດີຄືກັນພີ່ນ້ອງເນາະ ເພາະວ່າລູກເຕົ້າຍັງນ້ອຍ ແລ້ວກະມາຫຼິ້ນຢູ່ໃນພື້ນນີ້ ຕ້ອງລ້າງໝັ່ນທຳຄວາມສະອາດ ມີຂີ້ເປັດຂີ້ໄກ່ຫຍັງຕ່າງໆ ສຳມະປິສຳມະພັນແຫຼະພີ່ນ້ອງເອີຍເນາະ. ເອົາ ເອົາເດີພີ່ນ້ອງເນາະ. ນອນບໍ່? ນອນແຕ່ເຫິງແລ້ວບໍ່? ໂດຍ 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 ເອົາເນາະ. ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງ. ຍາມທ່ຽງເນາະ ພັກທ່ຽງກິນເຂົ້າກິນນ້ຳພີ່ນ້ອງເນາະ. ທາງພໍ່ນ້ອງເປວກະແວະວົນວຽນມານີ້ແຫຼະພີ່ນ້ອງເນາະ. ທາງພະລັກນ້ອຍຊື້ນ້ຳປັ່ນມາຝາກລາວກ່ອນ ຈັກໜ້ອຍຈັ່ງຊິໄປປຸກເນາະ. ຄັນວ່ານອນແຕ່ເຫິງແລ້ວບໍ່ຕ້ອງນອນຫຼາຍຫຼອກ ນອນເວັນເບິ່ງນີ້ເນາະ. ໂອ້ຍ ຈັກໜ້ອຍໄດ້ຍິນສຽງນີ້ກໍລຸກກ້ອງແກ້ງຂຶ້ນມາບໍ່ຈັກເນາະ. ເອົາ ດີແລ້ວນີ້ກໍເນາະ ໝັ່ນທຳຄວາມສະອາດ. ໂອ້ ເອົາ ລົດຈັກລົດລາງໄປໃສເບິດເນາະ ຄືບໍ່ເຫັນຈັກຄັນມື້ນີ້? ລົດຈັກເກົ່າທີ່ອ້າຍເຂົາ ລຸງເຮົາຢືມ. ອໍ ລົດຈັກອັນຄັນເກົ່ານະລຸງຢືມໄປ. ອໍ ອັນນະເຈືອງໄດ້ສະ ໄປໃສຊະ? ໄປຢາມແຮ້ວ. ມາເຈືອງໄປຢາມແຮ້ວ. ໄປແຕ່ເຫິງແລ້ວບໍ່? ແຕ່ເຫິງແລ້ວ. ໂອ້ຍ ໝານບໍ່ນ້ອຍເນາະ. ແຕ່ເກົ່ານີ້ໄດ້ຢູ່ບໍ່ ລາວໄປຢາມນະ? ມີແຕ່ອັນນົກ. ອັນໄປຢາມມື້ນັ້ນ ອັນ ຖືກນົກ. ຖືກນົກ. ໂດຍ. ສະແດງວ່ານີ້ໄປແລ້ວກັນຍັງບໍ່ນັ້ນເນາະ. ເອົາ ລຸ້ນເບິ່ງນຳກັນ ກະຊິໝານ ຫຼືວ່າຊິລ່ວງເນາະ. ນອນເບິດທັງສອງແລ້ວນີ້ ຈັ່ງໄດ້ມາສີດນີ້ບໍ່? ໂອ້ ທັງເອົາໄປໂລດນີ້ ຂີ້ດິນນີ້ຕໍ່ໜ້າຫັ້ນນະ ແລ້ວມັນຊິທຳໃຫ້ລູກເຈົ້າລື່ນນີ້ ໝ່ອງເກີບນີ້. ທັງອອກໄປພຸ້ນໂລດ ຂີ້ດິນນະ ທັງອອກໄປພຸ້ນ ໃຫ້ມັນໄຫຼອອກໄປພຸ້ນເລີຍກໍໄດ້ ນ້ຳຂີ້ດິນ ແລ້ວມັນຍັງມັກຢູ່ ມາໃນພື້ນນີ້ຊັບ. ກົກຫຍັງແທ້ນ້ອງ ອັນນີ້ນະ? ກົກໄມ້ຫຍັງອັນນີ້ນະ? ອັນນີ້ເພິ່ນຮ້ອງກົກຫວ່ານ ອັນນີ້ເຄີຍມີຢູ່ບ້ານບໍ່ເຊີງ ວ່າກົກນັ້ນ. ໂອ້ ມີແຕ່ແນວກ່ຽວກັບອັນນີ້ເລີຍນີ້ເນາະ. ເອົາ ລ້າງທາງອອກໄປພຸ້ນເນາະ. ນ້ຳກະຂຸ້ນໄດ໋ພີ່ນ້ອງເອີຍ ນ້ຳລຳຊັບ. ຝົນຕົກມານີ້ ອູ້ ຮອດບໍ່ກ້າຮອດ ເວົ້າຕົງໆແລ້ວ ຮອດບໍ່ກ້າຮອດອັນແປງຟັນພີ່ນ້ອງເອີຍ. ຊ່ວຍໜ້ານີ້ຍັງພໍໄດ້ຢູ່ ມັນແບບວ່າຄືນ້ຳຂີ້ຕົມນີ້. ຄັນວ່າເຮົາມີອ່າງນະ ເຮົາເປີດໄວ້ແລ້ວກະ ມັນກະຊິໃສຢູ່. ຄັນຄືເຮົາເປີດມາໃຊ້ໄດ້ນີ້ ໂອ້ ດຳ ນີ້ຂີ້ຕົມນີ້. ຫຶ ແມ່ນບໍ່? ເຈືອງ ເຈືອງບໍ່? ໂອ້ ຢາມແຫ້ວພໍດີເນາະ. ເອົ້າ ໝານບໍ່ເນາະມື້ນີ້? ມາແລ້ວ ມາແລ້ວເນາະ. ເປັນຈັ່ງໃດ? ໝານຢູ່ບໍ່? ໃສ ເປັນຈັ່ງໃດ? ບໍ່ມີຫຍັງເກີດຂຶ້ນ. ໂດຍ. ເອົ້າ ເປັນຈັ່ງໃດ? ຄືວ່າໄປຢາມແຫ້ວວ່າບໍ່ໄດ້ບໍ່? ໂດຍ ບໍ່ຖືກ. ອ້າວ ໄປໃຊ້ຢູ່ໃສຫັ້ນນະ? ຢູ່ໄຮ່. ເຮົານຶກວ່າທາງນ້ອງຮັງ ຄືວ່າອັນລູກ ອັນອ້າຍເຈົ້າເອົາຄັນນີ້ໄປບໍ່ແມ່ນບໍ່? ໂດຍ ລາວ ເຮົາເອົາເມືອຄັນນີ້ຈຶ່ງໄປຄືນ. ອໍ ສະຫຼັບເອົາ ອ້າຍເຈົ້າເອົາຄັນນັ້ນໄປ. ໂດຍ. ລາວໄປວຽກຊັ້ນບໍ່? ໂດຍ. ໄປຢາມແຫ້ວກໍບໍ່ໄດ້ຊ້ຳເນາະ ແນວຢູ່ແນວກິນກະ. ໂດຍ. ໂອ້ຍ ພີ່ນ້ອງເອີຍ ເປັນໃດຊະອັນນີ້ເນາະ. ມື້ນີ້ອັນພັກຜ່ອນມື້ນີ້ເນາະ. ໂດຍ. ເອົາ ສະພັງເບິ່ງ ຄັນວ່ານັ້ນກະ ອ້າຍຊິລົງໄປພຸ້ນກ່ອນ ໄປຊື້ເຄື່ອງຢູ່ເຊໂປນ. ຄັນວ່າຂຶ້ນມາຊ່ວງແລງໆ ແລ້ວອັນນີ້ລະ ຊິໃຫ້ເຈົ້າພາໄປຄອບຄົວທີ່ເຈົ້າເວົ້າຫັ້ນນະເດີ. ໂດຍ. ຍັງວ່າຊ່ວງນີ້ຍັງວ່າລາວໄປວຽກໄປສວນ. ໂດຍ. ດຽວນີ້ລາວໄປເຮັດຫຍ້າຢູ່ ເສຍຫຍ້າຢູ່. ຈັ່ງກໍເປັນຊ່ວງແລງໆເນາະ. ໂດຍ. ຊ່ວງແລງໆ ຊິໃຫ້ທາງອາເຈືອງພາໄປເບິ່ງ ພີ່ນ້ອງ. ມີຄອບຄົວໜຶ່ງ ລູກຫຼາຍເນາະ. ໂດຍ. ເດັກນ້ອຍ. ເພາະວ່າບໍ່ຊຽງມີເສື້ອຜ້າ ມີຢູ່ຖົງໜຶ່ງຂອງທາງແມ່ນ້ອງເປວຄັດແຍກໄວ້ ເສື້ອຂອງທາງລູກຫັ້ນແຫຼະ ພີ່ນ້ອງ. ໃຫ້ລູກລາວໃສ່ເບິ່ງ ເທື່ອໃສ່ໄດ້ກໍໃສ່. ໂດຍ. ບໍ່ໄດ້ກໍແຈກຈ່າຍກັນໄປເນາະ. ໂດຍ. ເດັກນ້ອຍກໍຫຼາຍ ມີຫຼາຍຄົນຫຼາຍ ອັນນີ້ພີ່ນ້ອງເອີຍ ກໍເລີຍທາງອາເຈືອງມີວ່າຄອບຄົວນີ້ ມັນກໍຄືວ່າລາວເປັນຈັ່ງໃດ ລາວລຳບາກແຮງຈັ່ງບໍ່ ຄອບຄົວນັ້ນ? ໂດຍ. ຕາມທີ່ເຈົ້າເບິ່ງ ເຫັນລຳບາກຢູ່ລະ. ນຳກັນຈັກຄົນນັ້ນນະ ຄອບຄົວນະ? ຫຼາຍ ລູກລາວ ລູກປະມານສີ່ຫ້າຄົນ. ປາດໂທ້ ລູກເອື້ອຍຍຸງ ສີ່ຫ້າຄົນພຸ້ນ. ໂດຍ. ແຕ່ວ່າພໍ່ແມ່ກໍຍັງຢູ່ບໍ່? ພໍ່ລາວຍັງ ແມ່ເສຍແລ້ວ ແມ່. ເອົ້າ ລາວຢູ່ນຳໃຜຊະ ລູກເຕົ້ານະ? ບໍ່ ອັນນັ້ນ ພໍ່ເຖົ້າລະ ແມ່ເຖົ້າລະ ແຕ່ວ່າແມ່ທີ່ຂ້ອຍວ່າຫັ້ນຍັງຢູ່ ຜົວເມຍຍັງ ແຕ່ແມ່ເຖົ້າລະຫັ້ນເສຍ. ຢ່າຫຼອກ ອັນນັ້ນເຮົາຖາມຜູ້ລູກເຕົ້າຜູ້ນີ້ຫັ້ນນະ. ໂດຍ ຍັງ. ຍັງຢູ່ເນາະ ຜົວເມຍຍັງຢູ່. ໂດຍ. ເຮືອນລາວຢູ່ໂຊນໝ່ອງໃດເຈົ້າ? ບ່ອນທາງລຸ່ມເຮືອນນ້ອງລຽນຫັ້ນເດ້. ລຸ່ມເຮືອນນ້ອງລຽນ. ໂດຍ. ແຖວຕິດທາງໜອງສາຫັ້ນບໍ່? ແມ່ນ. ແຕ່ວ່າບໍ່ ອ້າຍ ອ້າຍເຄີຍເຂົ້າ? ບໍ່ ບໍ່ເຄີຍເດ້. ເອົ້າ ເຫັນຢູ່ໃນຊ່ອງບ່າວຫຍັງນະ ບໍ່ດີບໍ່? ແມ່ນ ບ່າວລີ ລາວໄປຂາຍໜໍ່ໄມ້ນະ. ຈັ່ງວ່າເດີຊະເນາະ ດຽວໄປເບິ່ງນຳກັນຊະ. ລາວວ່າຂາຍໜໍ່ໄມ້ນະ ກະຊື້ອັນນັ້ນ ຊື້ຢາສີດຫຍ້າ ລາວວ່າ. ດຽວນີ້ກະເສຍຫຍ້າຜູ້ດຽວລາວ ເຫັນ ລາວເສຍຫຍ້າບໍ່? ໂດຍ. ຜູ້ຍິງບໍ່? ໂດຍ ຜູ້ຍິງ. ອັນໂຕທີ່ວ່າອັນເສຍຫຍ້າສວນທີ່ເຈົ້າບອກອ້າຍມື້ວານນີ້ບໍ່? ໂດຍ. ແມ່ນບໍ່? ເນາະ ລູກເຕົ້າລາວຍັງບໍ່ທັນໄດ້ໃຫຍ່ບໍ່ຊະ ສີ່ຫ້າຄົນນະ? ຍັງ ຜູ້ເອື້ອຍກົກນັ້ນກະຍັງບໍ່ທັນໄດ້ໃຫຍ່ ປະມານຊ່ຳນີ້ແຫຼະ. ປະມານ 5 6 7 ປີເນາະ. ໂດຍ. ໂອ້ ຍັງບໍ່ທັນໄດ້ໃຊ້ວຽກໃຊ້ງານໄດ້ດອກຊັ້ນ. ສ່ຳກັນ ສ່ຳກັນໝົດລູກລາວ. ຜູ້ຍິງໝົດເລີຍບໍ່? ຜູ້ຍິງ ຜູ້ຊາຍ ຜູ້ຍິງມີ ຜູ້ຊາຍມີ. ຫຼາຍຄົນເນາະ. ໂດຍ. ເອົາ ຊັ້ນກະຊ່ວງແລງໆ ດຽວພາອ້າຍໄປເບິ່ງນຳເດີ. ໂດຍ. ໄປເບິ່ງນຳກັນພີ່ນ້ອງ ເອົາເສື້ອຜ້າໄປໃຫ້ລາວເນາະ. ໃສ ພໍ່ລັກເດ້? ພໍ່ລັກນອນ. ໄລ່ໄປປຸກລາວໄປ. ບໍ່ຕ້ອງນອນດອກ ນອນຫຍັງຕື່ນສວຍແທ້ເນາະ. ໂດຍ. ໂອ້ຍ ບໍ່ໄດ້ແລ້ວນີ້. ປຸກກ່ອນມື້ນີ້ພີ່ນ້ອງເອີຍ. ວ່າຊິລົງໄປເຊໂປນພຸ້ນ ເລີຍແວະເຂົ້າມາຫາກ່ອນ ຊື້ນ້ຳປັ່ນມາໃຫ້ພໍ່ລັກ. ອາກາດກໍຮູ້ສຶກວ່າຊິຮ້ອນໆແດ່. ອັນນ່າ ທາງເຂດນ້ອງອອນກໍແມ່ນຊ່ວງແລງໆພຸ້ນແຫຼະພີ່ນ້ອງ ຈັ່ງເບິ່ງນຳກັນອີກເທື່ອໜຶ່ງ. ດຽວເຊິ່ງຊິລົງໄປຊື້ເຄື່ອງແດ່ ຈັ່ງເຂົ້າມອບເຄື່ອງຂອງ ແລ້ວກໍຈັ່ງໄປເບິ່ງໜ້າງານນຳກັນອີກເທື່ອໜຶ່ງ. ລັກ ລັກ ຕື່ນແລ້ວບໍ່? ລາວຖ່າຍບໍ່ອອກມື້ເຊົ້ານີ້. ເອົ້າ ຄືວ່າແນວນັ້ນ? ຈັກນັ້ນແຫຼະ. ບໍ່ໄດ້ກິນອັນນັ້ນບໍ່ຊະ? ກິນນົມກິນຫຍັງບໍ່? ກິນຢູ່ນົມ. ບາງເທື່ອນີ້ກໍກິນນົມຫຼາຍກໍຖ່າຍຍາກຄືກັນໄດ໋. ໂດຍ. ກິນເຂົ້າແບບເຂົ້າໜຽວກໍຖ່າຍຍາກຄືກັນ ກິນໃຫ້ພໍດີພໍງາມ ແບບດຽວກັບຜູ້ໃຫຍ່ຫັ້ນແຫຼະ. ຜູ້ໃຫຍ່ກໍຄືກັນ. ຖ່າຍບໍ່ອອກແລ້ວກະລາວໄຫ້ ໄຫ້ແລ້ວກະນອນພຸ້ນ ກອດເສົາຕົວນັ້ນ ເສົາພັດລົມ. ໂອ້ຍ ເວົ້າກະບາບແທ້ນີ້ເນາະ. ໂດຍ. ເຮົາກໍເອົາລາວກໍໃຫ້ອາບນ້ຳ. ຢາກຖ່າຍຍາກນະໝໍນີ້ເນາະ. ໂດຍ. ໂອ້ ແຕ່ໃດມາກ່ຽວກັບລຳໄສ້ອັນນີ້ເນາະ. ເອົາມາພີ້ ມາຢູ່ນຳພໍ່ພີ້. ຝົນຄືນນີ້ແຮງ. ເອົາ ເອົາ ອຸ້ມ ເອົາ ພໍອຸ້ມແລ້ວນອນໂລດ ເອົາ. ຫາກໍຕື່ນ. ຖ່າຍອັນ ບອກນັ່ງກອດເສົາໄມ້ນອນ. ມື້ຄືນນີ້ບໍ່? ຖ່າຍບໍ່ອອກ. ຖ່າຍບໍ່ອອກເນາະ. ໂດຍ. ຊື້ນົມປ່ຽວມາໃຫ້ຄັບ. ທ້ອງຄືຫຼັງແທ້ ຄືສຽບແທ້. ບໍ່ ໃຊ້ເບິ່ງໃຫ້. ລາວກິນບໍ່ຫຼາຍແລ້ວຕອນນັ້ນ ຕອນນີ້ກິນ. ທ້ອງຢາກບິ່ງເນາະມື້ນີ້ເນາະ ກ່ຽວກັບລຳໄສ້ເດັກນ້ອຍມັນ ອາຫານການກິນນັ້ນແຫຼະ. ເອົາເນາະ ເອີຍເນາະ ຊິກິນໄດ້ຢູ່ບໍ່ຊະບາດນີ້ ຄັນສຽບທ້ອງນີ້ ນີ້ ຮະ ຊິກິນໄດ້ຢູ່ບໍ່ບາດນີ້ ຮະ ແນວເຢັນຊ້ຳບາດນີ້ເນາະ ກິນເດີ ກິນບໍ່ຫຼາຍເດີຊະເດີ ບໍ່ໃຫ້ກິນຫຼາຍເດີ. ໂດຍ. ມົດຊິກິນກ່ອນລະ ດູດໄດ້ຢູ່ບໍ່ທໍ່ໃຫຍ່? ໂດຍ ໄດ້. ເອົາ ເຮັດ ໂອ້ໂທ້ ເອົາ ຈັບເອົາ ນີ້ສຽງເທິງກໍໄຫ້ແລ້ວບາດນີ້ ເອົາ ໃຫ້ພໍ່ປ້ອນ ເອົາ ຈັບເບິ່ງ ເອົາ ຈັບ ເອົາ ຈັບ ນ້ອງເມສາຕື່ນແລ້ວ ໂອ້ຍເນາະ ກິນຫຍັງມາຖ່າຍຍາກແທ້ເຮີ ດູດບໍ່ໄດ້ເຈືອ ດູດບໍ່ໄດ້ ແລ້ວໂລດ ຫຼອດໃຫຍ່ ດູດບໍ່ຂຶ້ນຊ້ຳ ບໍ່ມີແຮງ. ຫາງເອີຍ ເຮັດທໍ່ນົມຕະກີ້. ທໍ່ນົມກໍໄດ້ ຫາມາໃຫ້ດູດ ບໍ່ໄດ້ກິນຊ້ຳ. ຢ່າ ດູດເບິ່ງ ເອົາ ໃຊ້ແຮງຫຼາຍໆ ບໍ່ຄືຫຼອດນ້ອຍທຳມະດາເດ້ ຂຶ້ນຢູ່ບໍ່? ມັນໄດ້ຂຶ້ນຢູ່. ເອົາໄດ້ແລ້ວຊະ ແຕ່ວ່າມັນຢາກເຢັນ. ຍອກ. ເອົາ ໄດ້ແລ້ວ ໄດ້ແລ້ວ ຄ່ອຍຝຶກເອົາແຫຼະ. ນະ ແຕ່ວ່າບໍ່ໃຫ້ລາວກິນຫຼາຍກໍຢ່າເດີເຈືອງເດີ. ໂດຍ. ກິນພໍດີພໍງາມ ນັ້ນເຂົາເຈົ້າເອົາໄວ້ກິນໂລດ. ອາບແລ້ວບໍ່ນ້ຳ ກ່ອນຊິນອນນີ້? ຫາກໍອາບແລ້ວ ອາບແລ້ວກໍນອນ. ມັນເຢັນເດ້ ເຢັນແຮງເດ້ນີ້. ເດັກນ້ອຍຊ່ຳນີ້ ກິນເຢັນແຮງບໍ່ໄດ້. ບໍ່ເອົາເລີຍຊະເດີ ພໍເດີ. ເອົາເມືອ ບໍ່ໃຫ້ລະ. ບໍ່ໃຫ້. ເອົ້າ ເຮັດໄດ້ຊະເນາະ ວ່າກິນໄດ້ບໍ່ໄດ້. ເອົາເມືອໄດ້ ລຸງເອົາໄວ້ກິນໄດ້ຊະເດີ. ເອົາ ຈັບເອົາ ຈັບເອົາ. ໂອ້ ດູດບໍ່ໄດ້ຊ້ຳນະ. ບໍ່ກິນກໍຢ່າເດີ ບໍ່ກິນກໍຢ່າເນາະ. ໃຊ່. ເອີຍ ເອົາ ກິນພໍຫາຢາກກໍພໍ. ເຂົ້າກໍບໍ່ຄ່ອຍໄດ້ກິນບໍ? ໂດຍ. ເຂົ້າກໍບໍ່ຄ່ອຍໄດ້ກິນ ກໍເຈັບ ມັກເຈັບທ້ອງເນາະ ເປັນໄປໄດ້. ແອມຢູ່ບໍ່? ແຊບຢູ່ບໍ່? ແຊບບໍ່? ແຊບຢູ່ບໍ່? ອ້າວ ເນາະ ຫື? ນີ້ ໃຜນີ້? ນີ້ໃດ? ອ້າວ ເນາະ ເອົາຕັ້ງໄວ້ກ່ອນກໍໄດ້. ແງນ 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 ແງນ. ເອົາ ແງນ ແງນ ແງນ. ຈັກຊ່ວງນີ້ກໍຖືວ່າໄດ້ພັກຜ່ອນຢູ່ຊ່ວງນີ້ກໍເນາະ. ໂດຍ. ດີ ບໍ່ດົນບໍ່ນານພີ່ນ້ອງ ເບິ່ງກ່ອນນີ້ກໍຫຍ້າຢູ່ເຮືອນກໍເລີ່ມລົກອີກແລ້ວ. ຕ້ອງຕັດຕະຫຼອດນັ້ນແຫຼະ ຄັນຊິເວົ້າກໍ ຕັດໃຫ້ມັນແປນ ມັນບໍ່ແປນ ມັນຫົກມັນເຮື້ອ ມັນຈັກແນວໃດ ມັນເບິ່ງແບບຄືມືດມັດ ມັນເບິ່ງບໍ່ສະອາດຫູສະອາດຕາພີ່ນ້ອງ ຕັດອອກກໍຄືວ່າໄຄແດ່. ແງນ ແງນ ແງນ. ໄດ້ຫຍັງກິນເຂົ້າບາດນີ້ນ້ອງ? ກິນອັນນັ້ນ ຂຽດ ເຮົາໄປການຄືນນີ້. ໂອ້ ການຂຽດ. ໂດຍ. ເນາະ. ມາ ມາ. ເອົາກິນ ແລ້ວລ້າງນີ້ແຫຼະ ໂອເຄແລ້ວບາດນີ້ເນາະ ສະອາດສະອ້ານແລ້ວ ເພາະວ່າຝົນຕົກລົງມາກໍໝາກພິກໝາກເຂືອກໍຄືວ່າຊື່ນແດ່. ມົດຫຼາຍ ມົດ. ແຕ່ວ່າມົດແດງລິນເນາະ. ໂດຍ ມັນຫາ ມັນອອກກິນອີ່ຫຍັງ ແມງຫຍັງ. ແມງ ອອກກິນແມງໂຕເຮົາຕຶກເບັດ. ບົ້ງ ອັນນີ້ຂີ້ກະເດືອນບໍ່? ບໍ່ແມ່ນ ຈັກແມງຫຍັງ. ບົ້ງໂຕໃດບາດ? ມັນມີປີກຄືກັນ. ລາຍມັນອອກ. ນະ ກິນແຕ່ນ້ຳຫັ້ນລະ ຄັນວ່າມັນອັນນັ້ນເດ້. ໄປ ພໍກ່ອນ ບາດນີ້ໃຫ້ພໍ່ກິນຊາບາດນີ້. ພໍແລ້ວ. ແປະເນາະ. ອັນນີ້ຫາກະຕື່ນນອນໃໝ່ນີ້ພີ່ນ້ອງ ຄັນວ່າ ຄັນຄືຕື່ນນອນແຕ່ເຫິງແນ່ນີ້ ໂອ້ຍ ເວົ້ານຳກັນກໍບໍ່ທັນບາງເທື່ອນີ້. ໂດຍ. ຄືເຫັນນຳກັນຫັ້ນແຫຼະ. ອັນນີ້ຍັງນອນຢູ່ ແຕ່ແມ່ປຸກແລ້ວ. ຢາກນອນອີກ ເພາະວ່າໃຫ້ຜູ້ແຊງໄປປຸກຜູ້ລົງມາ ອັນນີ້ນີ້ ຢາກແງວແດ່ຈັກໜ້ອຍ ຄັນບໍ່ມີແນວກິນໄຫ້ອີກນີ້. ນອນໃນອູ່ຫັ້ນແຫຼະ. ນອນຢູ່ອູ່ອັນເປອັນໂຕໄມ້ຫັ້ນບໍ່? ໂດຍ. ໂອ້ ຄັກແລ້ວເນາະ. ເດີ ຈຸ ຈຸ. ຢາກແອວຢູ່ເດ້ນີ້ ແຕ່ຈຸຍ ຈຸຍ ເຕ ເຫັນບໍ່ໄກ່ນະ ເຕ ໄກ່ບໍ່? ຈຸຍ ໄກ່ໄວ້ ໄລ່ໄກ່ໄວ້ ໄກ່ເຂົ້າເຮືອນ ມັນຂີ້ໃສ່ນີ້ ໄປ ແມ່ ໂຕຊ່ວຍວະ ໂຕຊ່ວຍວະ. ເອົາ ເບິ່ງຈະນອນກັນ ຖ່າຍຍາກກັນ ແມ່ນຫານົມປ່ຽວນົມຫຍັງມາກິນ. ໂດຍ. ອັນນົມມັນນັ້ນໄດ້ສະເບິດແລ້ວບໍ່ ທີ່ອ້າຍມາມອບໃຫ້ຕອນນັ້ນ? ຈັກແລ້ວ ນ້ອງຫ່າງເອົາໄວ້. ເປັນທຸງນົມງົວແດງງົວຫຍັງຫັ້ນໄດ໋. ນ້ອງຫ່າງຢ້ານອັນນັ້ນ ຢ້ານເຮົາກິນລາວວ່າ ໃຜຊິກິນ? ລາວເອົາໄວ້ມັນ. ອໍ ເຊື່ອງໄວ້. ໂດຍ. ເຊື່ອງໄວ້ຢ້ານຜົວກິນຊະບໍ່? ໂດຍ. ໂອ້ຍ ກິນກໍກິນ ກໍເມື່ອຍເຮັດງານເນາະ ເຮັດໄດ້ຊະ ລອຍກິນຢູ່ໄດ້ຈັກກ່ອງຈັກໄດເນາະ. ເຊື່ອງ ຈັກລາວມັດຈັກເຊື່ອງ. ບໍ່ຮູ້ນຳລາວ ຖາມເບິ່ງຊື່ໆນະ ຄັນວ່າຍັງຢູ່ບໍ່ ຫຼືວ່າຈັ່ງໃດນະ. ເລີ່ມຮ້ອນແລ້ວເນາະ. ໂດຍ ອາກາດເລີ່ມຮ້ອນເອົ້າແລ້ວພີ່ນ້ອງເອີຍ. ນັ້ນແຫຼະ ພັກທ່ຽງກິນເຂົ້າກິນນ້ຳພໍດີເລີຍຕອນນີ້ກະ ເວລາກະດີແລ້ວ. ເຈົ້າຊິອັນນີ້ແຫຼະ ບັດນີ້ມາພັກຜ່ອນກ່ອນເນາະ. ໂດຍ ເອົາ ດຽວຊ່ວງແລງໆໄດ້ ອັນເດີຫຼ້າເດີ. ໂດຍ ອ້າຍຊິພາໄປເບິ່ງເຂດຄອບຄົວທີ່ເຮົາເວົ້ານຳກັນນັ້ນແຫຼະເນາະ. ໂດຍ ລູກຫຼາຍພີ່ນ້ອງ ແຕ່ວ່າກະເຫັນໝ່ອງສະຖານທີ່ແບບຍິນໃນເຈີງເວົ້າແບບຄືເຮັດງານກັບແບບຜູ້ຍິງແດ່ເນາະ. ໂດຍ ຜົວລາວເດ້ສະ ບໍ່ໄດ້ໄປບໍ່? ຜົວລາວເອົາລູກບໍ່ຈັກ. ລູກນ້ອຍບໍ່? ໂດຍ ແບບປ່ຽນກັນນະນີ້ເນາະ. ໂດຍ ຮ້ອນໆ. ເອົາ ໂອເຄຊະເດີ. ໂດຍ ໄປ ມີແຕ່ວ່າຫັ້ນລະ ດຽວຊ່ວງແລງໆ ດຽວພົບເຈີກັນເນາະ. ໂດຍ ດຽວຊິມາຫາທາງບ່າວນ້ອຍໃໝ່ພີ່ນ້ອງເອີຍເນາະ. ໄປເດີ. ສະບາຍດີ. ໂດຍ ອ້າຍຊິລົງໄປເຊໂປນເພິ່ນກ່ອນ ໄປຊື້ເຄື່ອງກ່ອນ. ໂດຍ ໂອເຄ ໄປແລ້ວ ບາຍບາຍ. ບາຍບາຍ. ເອົ້າ ຫົວເຂົ່າໄປຍັງຄືແດງແທ້ ສີບໍ່? ຍຸງ ບໍ່ນີ້ເດ້ ສີບໍ່ ຄືເປັນຫຍັງ? ຈັກ ເນາະ. ເອົາ ໂອເຄ ບາຍບາຍ. ເອົາ ຄ່ອຍເວົ້າ ຕື່ນນອນໃໝ່ພີ່ນ້ອງເອີຍ ນີ້ແຫຼະເນາະ. ໄປ ກະຫັ້ນແຫຼະພີ່ນ້ອງເນາະ ແວະເຂົ້າມາພໍດີແຫຼະ ທາງອາເຈືອງກະມາແຕ່ຢາມແຫ້ວຢາມແນວຢູ່ແນວກິນ ແຕ່ວ່າບໍ່ໄດ້ພີ່ນ້ອງເອີຍ ບໍ່ມີຫຍັງເກີດຂຶ້ນ ກໍເລີຍຖາມເລື່ອງລາວເນາະ. ມີອີກເຂດໜຶ່ງເນາະ ທີ່ເຮົາ ມື້ວານນີ້ວ່າຊິເຂົ້າໄປຢູ່ ແຕ່ວ່າມັນຄ່ຳກ່ອນ ມື້ນີ້ລະຊິເອົາເສື້ອຜ້າໜ້າແພໄປໃຫ້ລາວເນາະ ວ່າລູກຫຼາຍພີ່ນ້ອງເອີຍ ແລ້ວກະຈັກແນວໃດເນາະ ການກິນການຢູ່ ດຽວເບິ່ງນຳກັນພີ່ນ້ອງເອີຍເນາະ. ເອົາເນາະ ຜູ້ບ່າວກໍຍັງອາລົມຍັງບໍ່ຈ່ອຍ ເພາະວ່າຫາກໍຕື່ນນອນ. ເອົາ ຮອບໜ້າຮອບໃນ ດຽວຊ່ວງແລງຈັ່ງມາຫາລາວໃໝ່ເນາະພີ່ນ້ອງເນາະ. ໄປ ຄລິບນີ້ທາງພໍ່ນ້ອງເປວລາກ່ອນເດີພີ່ນ້ອງເດີເນາະ. ດຽວພຸ້ນລະ ຊິລົງໄປເຊໂປນເນາະ ໄປຊື້ເຄື່ອງຂອງກ່ຽວກັບຫ້ອງນ້ຳຂອງທາງນ້ອງອອນກ່ອນ ແລ້ວກໍຊິແວະເຂົ້າໄປຢ້ຽມຢາມທາງນ້ອງອຸບຸນນຳແດ່ເນາະພີ່ນ້ອງເນາະ ເພາະວ່າບໍ່ໄດ້ເຂົ້າໄປແຕ່ເຫິງໃດເນາະ. ເອົາ ຕາມເບິ່ງນຳກັນເດີພີ່ນ້ອງເດີເນາະ. ໄປເນາະ ລາພີ່ລານ້ອງໄປກ່ອນ. ສະບາຍດີເດີພີ່ນ້ອງເດີ.